The King of Winner ໃນມື້ນີ້ຈະນຳສະເໜີ Neil Robinson ຄວ້າແຊ້ມສະນຸກເກີລາຍການ World Grand Prix 2020. UFABET.com ເວັບທີ່ຄົນລາວເລືອກໃຊ້, ສະໝັກງ່າຍ ຫຼິ້ນງ່າຍ ຜ່ານທາງມືຖື ຫຼື ຄອມ, ມີຄົບໃນເວັບດຽວ, ໝັ້ນຄົງ, ປອດໄພ, ບໍລິການດີ 24 ຊົ່ວໂມງ. Neil Robinson ນັກສະນຸກເກີຊາວອອສເຕຣເລຍ ມືອັນດັບ 2 ຂອງໂລກ, ອາຍຸ 37 ປີ, ສາມາດຄວ້າແຊ້ມລາຍການ World Grand Prix 2020 ທີ່ຈັດຂຶ້ນຢູ່ປະເທດອັງກິດມາຄອງ, ຊຶ່ງຮອບຊິງຊະນະເລີດແມ່ນພົບກັບ Glandorf ມືອັນດັບ 21 ຂອງໂລກ ຊາວສະກອດແລນ. ຜົນການແຂ່ງຂັນກໍເປັນຝ່າຍ Neil Robinson ຖືວ່າເອົາຊະນະໄປໄດ້ 10 ຕໍ່ 8 ເຟຣມ, ສ້າງປະຫວັດສາດເປັນຊາວອອສເຕຣເລຍຄົນທຳອິດທີ່ຄວ້າແຊ້ມໃນລາຍການນີ້, ພ້ອມທັງໄດ້ຮັບຂັນລາງວັນ ແລະ ເງິນລາງວັນ 100,000 ປອນ. ການຄວ້າແຊ້ມໃນຄັ້ງນີ້ເປັນລາຍການທີ 2 ຈາກການເຂົ້າຊິງສາມລາຍການຕິດຕໍ່ກັນຂອງ Robinson, ຊຶ່ງກ່ອນໜ້ານີ້ກໍສາມາດຄວ້າແຊ້ມ European Master 2020 ມາຄອງ. UFABET.com ເວັບທີ່ຄົນລາວເລືອກໃຊ້, ສະໝັກງ່າຍ, ຫຼິ້ນງ່າຍ, ຜ່ານທາງມືຖື ຫຼື ຄອມ, ໝັ້ນຄົງ, ປອດໄພ, ບໍລິການດີ 24 ຊົ່ວໂມງ, ເດີມພັນຂັ້ນຕ່ຳ 10 ບາດ, ແທງບາສເຕັບສູງສຸດໄດ້ 12 ຄູ່. ສົນໃຈສະມາຊິກ ທັກອິນບັອກ ຫຼື ກົດທີ່ລິ້ງດ້ານລຸ່ມນີ້ ຫຼື ແອັດລາຍທີ່ @winner88.